ຄົນເຮົາແຕ່ງຍາວໆ ຕິ ບໍ່ໄດ້ອາບນ້ຳດົນນະ. ປາດໂທ້ ບ້ານສອງຜົວເມຍເນາະ. ແມ່ເຖົ້າເພັດ ບໍ່ ແມ່ເຖົ້າເພັດນີ້ ບໍ່ໄດ້ອາບນ້ຳດົນນີ້ ໄດ້ 3 ເດືອນປາຍ 3 ເດືອນ 3 ເດືອນແລ້ວນີ້. ຖ້າເຫັນມັນອາບມື້ນີ້. ທຸກຄົນ ມາເບິ່ງແມ່ເຖົ້າເພັດອາບນ້ຳນະ ຮອບຈັກເດືອນເກາະ ໄອ້ເຟືອງ 3-4 ເດືອນ. ດຽວໄປເບິ່ງ ຊອກເບິ່ງສ່ອງໃກ້ໆ ເອົາ ພຸ້ນນະ ອາບຢູ່ຫັ້ນນີ້. ແມ່ເຖົ້າເພັດອາບນ້ຳນະ ຮອບຫຼາຍເດືອນ. ປະໂທປະທາຍ ມັນອາບນ້ຳຢູ່ຫັ້ນເນາະ. ໄດ້ຍິນສຽງນ້ຳອາບນີ້ ຈວກໆໆ ແລ້ວນີ້. ເປັນແມ່ເຖົ້າເພັດເພິ່ນ ອໍ ດີໃຈແລ້ວ. ເຫັນບ່າວແກ້ວວ່າເພິ່ນອາບນ້ຳຕິ ບອກຫຼາຍເທື່ອແລ້ວເດ້. ປາດໂທປາດທາຍ ຄືຊິແມ່ນອັນນ່າ ຄົນເຮົາແຕ່ງຍາວໆ ຕິ ບໍ່ໄດ້ອາບນ້ຳດົນນະ. ປາດໂທ ບ້ານສອງຜົວເມຍເນາະ. ແມ່ເຖົ້າເພັດ ບໍ່ ແມ່ເຖົ້າເພັດນີ້ ບໍ່ໄດ້ອາບນ້ຳດົນນີ້ ໄດ້ 3 ເດືອນປາຍ 3 ເດືອນ 3 ເດືອນແລ້ວນີ້. ຖ້າເຫັນມັນອາບມື້ນີ້. ໂອ້ ຄືເດ້ລະ ຄືວ່າເລີຍເນາະ ລີເນາະ. ຈັກໂມງຊິອອກໄປຊັ້ນນະ? ໄປພຸ້ນນະ ເຮືອນ ເຈົ້າບໍ່ໄປຕິ? ເຈົ້າບໍ່ນຳໄປ? ລາວບໍ່ໄປຕິ ລາວບໍ່ໄປ ໃຫ້ຈູນນາຍຊ່າງໄປ. ອໍ ມື້ອື່ນລາວຊິໄປວຽງແຕ່ເຊົ້າ. ອໍ ມອບວຽກເຮືອນຈູນນາຍຊ່າງຫັ້ນ. ໄປປຸກເອງ. ແມ່ນແລ້ວ ລາວກໍໄປຕິດຕາມເອົາເນາະ. ແລ້ວລາວຈະໄປວຽງ ໄປວຽງມື້ອື່ນ ໄປວຽງມາແລ້ວກໍຂຶ້ນໄປຊຳເໜືອ. ໄປຊຳເໜືອ ຫຼວງພະບາງຕິ? ໄປຫຼວງພະບາງ ໄປ ກໍເກືອບຮອດຊຳເໜືອແລ້ວ ທາງບ່ອນນັ້ນ ສອດກັນພຸ້ນເດ້. ບ້ານນອກພຸ້ນແຫຼະ ບ່ອນພໍ່ມັນຢູ່ ຂ້ອຍຈະໄປປົວພໍ່ມັນນະ. ປາກແສງ. ມາປາກແສງ. ປາກແສງນີ້ເຫັນຮູ້ຢູ່ ເຄີຍຜ່ານໄປບ້ານນັ້ນ. ທາງສະບາຍ ໄປທາງມາປາກແສງ. ກໍປູຢາງໄດ້ ຄືບ້ານເຮົາ. ປູຢາງແລ້ວ ປາກແສງ ຮອດປາກແສງແຫຼະ ແຕ່ກັນໄກປາກແສງພຸ້ນລະ ບໍ່ປູຢາງກໍ ທາງໄປສອດຊຳເໜືອຫັ້ນນະ. ສາລີກໍກິນເບຍມື້ນັ້ນ ບໍ່ກິນຕິ? ກິນ. ປາ ກິນວະ ເມົາເລີຍ ເມົາເລີຍນີ້. ເມົາ ຈົນເມົາອ້າຍ. ວັນນີ້ບໍ່ໃຫ້ກິນຫຼາຍເລີຍເດີ ຂີ້ຢ້ານທ້ອງ ລູກທ້ອງ. ພໍເນາະ ກິນມື້ດຽວແນ່ເນາະ ມື້ນັ້ນມື້ງານດີ ມື້ສັນວັນດີເນາະ ກໍກິນ. ເຕັ້ນພ້ອມ ເຕັ້ນພ້ອມເລີຍ. ບໍ່ໄດ້ມ່ວນດົນແລ້ວເນາະ ດົນມ່ວນເທື່ອໜຶ່ງກໍບໍ່ເປັນຫຍັງ. ຍັງມີຮອບໜຶ່ງອີກຈະມ່ວນນີ້ນະ. ເຮັດຫຍັງອີກ? ຮອບເກີດລູກອອກເດືອນນີ້. ອັນນັ້ນແທ້ເກີດປ່ອຍໃຫ້ພໍ່ເຂົາເນາະ ຄັນແມ່ນຜູ້ຍິງລ້ຽງ ຄັນແມ່ນຜູ້ຊາຍ ຄັນແມ່ນຜູ້ຊາຍເຈົ້າອີເອົາໄປໃຫ້ບ່າວຫຼາຍຄືນ. ຄັນແມ່ນຜູ້ຊາຍ ເຂົາຜູ້ໃດຢາກໄດ້ລະກະ ເພິ່ນກໍເອົາຊະ. ຄັນແມ່ນຜູ້ຍິງເຮົາລ້ຽງແທນອັນເຖົ້າຕົງເລື່ອງນີ້. ຄັນຜູ້ຍິງເຈົ້າອີຊ່ອຍລ້ຽງເນາະ. ແມ່ມັນ ຄັນວ່າໄດ້ຜູ້ຊາຍບໍ່ເອົາສະເພາະ. ດຽວນີ້ບັດຈັກເດືອນແລ້ວ ຮູ້ແລ້ວບໍ່ ຈັກອາທິດແລ້ວ? ຮອດ 4 ເດືອນແລ້ວເດ້ ບໍ່ໄດ້ຝາກທ້ອງ ບໍ່ໄດ້ຖາມນ້ອງ. ຖາມເບິ່ງ ລາວວຽກແລ້ວວຽກ ລາວພາໄປເບິ່ງ ລາວໄປອັນນ່າ ອັນຕຣາຊາວເບິ່ງ. ຄັນຜູ້ຊາຍກະ ແບກເອົາໄວ້ນະ ຜູ້ຊາຍແບກເອົາໄວ້. ກໍຖາມບຸນນຳເບິ່ງແດ່ ກໍປຶກສາກັນ. ສອງອ້າຍນ້ອງເຮົາວ່າບໍ່ເອົາໄວ້. ຄັນແມ່ນຜູ້ຊາຍ ຄັນແມ່ນຜູ້ຍິງແທ້ເອົາໄວ້ ເພື່ອຢູ່ພາບ່າວອັນບ້ານເຮົານີ້ ຜູ້ຊາຍມັນຫຼາຍແລ້ວ. ໄປເບິ່ງແມ່ ອ້າຍຄູນ ອ້າຍເອກ ຫຼາຍຄົນ ແມ່ນແຕ່ຄົນບໍ່ໄດ້ເມຍ. ບ່າວນູນ ບ່າວນີ້ ບ່າວນ້ອຍ ຢູ່ນີ້ນະ ແມ່ນແຕ່ຄົນບໍ່ໄດ້ເມຍຈັກຄົນ ເນາະ. ຄັນມາລ້ຽງຕື່ມອັນນີ້ນີ້ ຂີ້ຢ້ານເປັນເຊື້ອນີ້ ເນາະ. ຢ້ານຈຸດເສຍເດ້. ຢ້ານ ໂອ້ ຄັນມັນແມ່ນຜູ້ຍິງແທ້ ໄດ້ເຊື່ອແມ່ມັນເອົາໄວ້ ແຮງຫຼາຍແຮງດີ ຜູ້ຍິງ. ບັກຄຳນ້ອຍບໍ່ມີເມຍນີ້ ປາກລາກທາງຫຍ້ານີ້ ທາງມັນທາງໝົດໂຕນີ້. ທາງໝົດນີ້ ຕົ້ນງາມ. ອອກແລ້ວຈະປູກຢາ. ປູກເກາະ. ປູກຢາ. ຢາຫຍັງ? ຢາຮາກດຽວນະ. ຈະປູກຢາຮາກດຽວໝົດແຄ່ນີ້. ເອົາ ປູກໄດ້ຫວາ ຢາຮາກດຽວນີ້? ຍັງ. ບໍ່ ກໍປູກໄດ້ຫວາ? ໄດ້ເດ້. ເອົາຮາກມາປູກຕໍ່. ເອົາໄປເອົາຮາກຫັ້ນນະ ກໍໄປປູກມັນກໍອອກໝົດ. ຫວາ ຄືນຢູ່ເນາະ. ນີ້ເຮົາກໍຍັງປູກມັນອອກ. ດຽວນີ້ມີຮອດຫົກເຈັດຕົ້ນແລ້ວບໍ? ມັນນັ້ນອີ່ຫຼີທາງເກືອບຕົ້ນໜຶ່ງເນາະ. ມັນກໍຮູ້ ມັນກໍບໍ່ທາງຖິ້ມ. ຮູ້ ບໍ່ຮູ້? ຮູ້ວ່າ. ແລ້ວກໍຈົ່ງໄວ້ຕິ. ເດ້. ເນາະ ມັນກໍບໍ່ທາງ ມັນກໍຮູ້ລະບຽບ. ເປັນແນວດີແລ້ວນີ້ ບາດແຂນເຈົ້າອະ. ໂອ້ ຕົກລົດພຸ້ນນະ. ບໍ່ ກໍຍັງວ່າດີແລ້ວ. ບໍ່ໄດ້ຊື້ຢາຫຍັງ ບໍ່ລ້າງ. ແກະອອກເອງແລ້ວເນາະ. ຕອນຄັນນີ້ບໍ່ເວົ້າເລີຍເນາະ. ຕອນຄືນມາ ປໍ ນອນຫຼັບ ເຈັບ ເຈັບໝົດຄີງ. ປວດ ໂອ້ ເຮົາຕົກເດ້. ອໍ ປີນ. ຈະໄດ້ປົວແປງລົດເຂົານີ້ປະມານ 3 ລ້ານນະ. ຮຽບຮ້ອຍແລ້ວຫວາ? ຍັງ. ເຂົາບໍ່ເຊັກເອົາບິນມາເທື່ອ. ບໍ່ ໄປແປງ ເຂົາວ່າບໍ່ທັນເທື່ອ. ເອົາໄວ້ ເອົາບິນມາ ໄດ້ມາ ຈຳເປັນນະ ເຮີ້ຍ ເຂົາໄດ້ກໍເທົ່ານັ້ນແຫຼະ. ດຽວເພເຂົາເລີຍເດ້. ເຂົາໂປດເນາະ. ດີແລ້ວຕາຍ. ຄັນໂຕຊາ ດີແຕ່ຄໍບໍ່ຫັກຫັ້ນໂອ. ແມ່ນແຫຼະ ສົມມຸດເນາະ ວ່າດ່ວນໆ ລົດເຂົາຈະອອກໄປເມືອງຫຼວງເດ້ ເອົາ 12 11 ໂມງເຄິ່ງແລ້ວເດ້. ເອົາຈຳເປັນ ໂອ້. ຕອນນີ້ລຸກນ້ຳປຸ້ຍທາງຍາກເນາະ ປັດບໍ່ໄດ້ກິນເຂົ້າເຊົ້າອີກ. ພໍດີມາຮອດ ພໍດີເອົາປ້າຍໃຫ້ເຂົາ ເຂົາກໍຂຶ້ນລົດໄປແລ້ວ. ແລ້ວວ່າຂ້ອຍອັນນັ້ນກໍຈັກ ຍາມມັນເປັນເນາະ. ສົມກັນໄດ໋ເນຍ ຜູ້ໜຶ່ງກໍຫຼໍ່ ຜູ້ໜຶ່ງກໍງາມ. ແມ່ຈັນບາລີ. ທ່ານຜູ້ຊົມວ່າສົມກັນບໍ່? ຢາກໃຫ້ບ່າວເຟືອງເອົາສາລີນີ້ຄືຢູ່ບໍ່ເນຍ? ຄືຢູ່ເນາະ. ແມ່ຈັນບາລີນະ ຢູ່ໄທນະ. ຄັນມີຜູ້ເບິ່ງແຍງສາລີຕໍ່ກໍດີ ໃຫ້ເຟືອງເບິ່ງແຍງຕໍ່ເນາະ. ດີເນາະ. ເຮົາເບິ່ງຈົນກົດລູກ ເຮົາເບິ່ງໃຫ້. ຄັນເຮົາຢູ່ມີຫຍັງເຮົາເບິ່ງໄດ້. ໄປຮັບຂໍລູກເຂົາໄດ້. ເກີດລູກກ່ອນຄ່ອຍວ່າກັນ ສະນັ້ນ ຄັນວ່າສະນັ້ນກໍໄດ້ ຄັນວ່າຍັງຕໍ່ໄປໜ້າ ຍັງມັກຍັງຮັກ ຄັນມັກຮັກກັນກໍສາມາດເປັນໄປໄດ້ເດ້ເນາະ. ລູກກະລູກລ້ຽງ ຄັນຜູ້ຍິງກໍລ້ຽງເລີຍ ຄັນຜູ້ຊາຍກໍລ້ຽງ ຄືພວກເຈົ້າວ່າຫັ້ນ. ສາລີກະຕໍ່ເນາະ ດີເນາະ. ເອົາບໍ່ ເອົາໄອ້ເຟືອງນະ? ເອົາ ອ້າຍບອກເຊົ້ານີ້. ບອກເຊົ້ານີ້. ອັນອີເຟືອງຫັ້ນຢູ່ດີ ມັນດີ. ວ່າຢູ່ດີ ໄປດີ ມາດີ. ຢູ່ຫ້າມື້ ອ້າຍບອກວ່າຫ້າມື້. ລອງເບິ່ງກ່ອນເນາະ. ຄັນຢູ່ດີໄປດີແລ້ວກະເອົາເນາະ. ໂດຍ. ຄັນບໍ່ດີແລ້ວບໍ່ເອົາ. ອັນຄົນບໍ່ດີເຂົາວ່າບໍ່ເອົາ ອ້າຍຜູ້ນຳບອກ. ເອື້ອຍອີນົກກໍບອກ ບອກສອນ. ເບິ່ງກ່ອນເນາະ ຄັນວ່າດີ ຫ້າຫົກມື້ດີແລ້ວກໍເອົາ. ໂດຍ. ຄັນບໍ່ ແມ່ນແຫຼະ ຢ້ານເປັນຄືເກົ່າເນາະ. ຢ້ານຄືເກົ່ານີ້. ຢ້ານຄືບໍ່ໄດ້ເນາະ. ບໍ່ໄດ້ເນາະ. ໂອ້ ຖືວ່າຄັນດີນີ້ຊິເອົາຢູ່ເນາະ. ໂອ້ ໄອ້ເຟືອງນີ້ເປັນຕົວເລືອກເອົາເດ້. ເບິ່ງກັນໄປຕໍ່ ເຂົາເຈົ້າສານ ເຈົ້າກໍສານສາຍໃຫຍ່ຫຼັກກັນເອົາ. ບອກກັນວ່າບໍ່ໄດ້ ຄັນຄົນຢູ່ນຳກັນໄປຖືກຊະຕາກັນ ຢູ່ນຳກັນໄດ້ກໍຢູ່ ຄັນຢູ່ບໍ່ໄດ້ກໍດີກວ່າຊິ ຄືວ່າຊ່ວງທົດລອງໃຈ ສາມາດເຮັດໄດ້ ລອງໃຈເບິ່ງກ່ອນ. ຄັນບໍ່ເຂົ້າກັນແລ້ວກະຢູ່ໃຜຢູ່ມັນຄືເກົ່າເນາະ. ຄັນເຂົ້າກັນໄດ້ກະຢູ່ນຳກັນເລີຍ. ວ່າແຕ່ມື້ນີ້ໄດ້ເສື້ອຊຸດສີເຫຼືອງງາມເນາະ ເອົາມາແຕ່ໃສຊຸດນີ້ນະ? ນ້ອງເອົາ. ມີແຕ່ຊຸດງາມໆນະນ້ອງເນາະ. ນ້ອງເລືອກເອົາ. ໂອ້ ລະຊ່າງໃຈແຕ່ພື້ນງາມເດ້. ອ້າວ ມື້ຄືນນີ້ນອນ ຕື່ນເຊົ້າມາເບິ່ງຜູ້ສາວ ເອົາຜູ້ບ່າວໄປນອນຫ້ອງພັກ. ສາວຊິໄດ ສາວສັນຍາພຸ້ນນະ ອີຫຼຽນ. ກໍເລີຍວ່າບໍ່ໃຫ້ເຈົ້າເຕາະເຈົ້າແຕະຫຍັງນະ. ອໍ ໂທ້ ມັນຫັ້ນນະ ເຂົາເບິ່ງມື້ວານນະ ອອກໄປນຳແມ່ບໍ່ນຳຫັ້ນ ວ່າຕົວເອງຈະໄປເບິ່ງລູກ ປັບ ມື້ຄືນໂທຜູ້ບ່າວມານອນຫ້ອງພັກ ຂ້ອຍເບິ່ງມື້ເຊົ້ານີ້ ຂ້ອຍເບິ່ງ ເອົາຂ່າວສານມາເບິ່ງ ອໍ ພາຜູ້ບ່າວໄປນອນຫ້ອງພັກ. ມື້ໜຶ່ງແມ່ບໍ່ນຳກໍໂທບອກວ່າ ອີຫຼຽນພາຜູ້ບ່າວໄປນອນຫ້ອງພັກເດີ. ມື້ຄືນນີ້ນີ້ ມານອນນຳຂ້ອຍຫັ້ນ. ນອນຫັ້ນ ຕຶກແມ່ອ້າຍຂ້ອຍ ແລ້ວກໍມີແມ່ບໍ່ນຳແດ່. ໂອ້ ນອນບໍ່ຫຼັບເລີຍຂ້ອຍ ຈະຕາຍເລີຍ. ນອນຢູ່ນຳກັນຫັ້ນນະ. ສີ່ຄົນ ຫ້ອງນ້ອຍໆເນີ. ກຳທາງນີ້ກໍເຕັມ ກຳທາງນີ້ກໍເຕັມ ບໍ່ຮູ້ແນວເຮັດເຈົ້າ. ໂອ້ ປາໂທ້ ແມ່ແພັດເອີຍ ແມ່ແພັດ ນະ ເພິ່ນອາບນ້ຳມາພຸ້ນນະ. ບໍ່ເບິ່ງ ປ້າ ບໍ່ໄດ້ຍິນເນາະ ຄັນຍິນແລ້ວກໍລວມມາແຫຼະ. ອາບນ້ຳມາລຽບຮ້ອຍແລ້ວ ດຽວຊິໄປເຮັດ EP ພິເສດໃຫ້ເພິ່ນເບິ່ງ. ຊ້ຳຕາຍເຄິ່ງໜຶ່ງເລີຍ ບິດໄປບິດມາ ນ້ຳເຂົາແຕກແລ້ວ ເອ ບໍ່ໄດ້ສີ ນ້ຳເຂົາແຕກ. ຜູ້ຍິງສອງຄົນ ຊາຍສອງຄົນ. ມີອ້າຍຂ້ອຍ ແລ້ວກະມານອນຫັ້ນ. ອ້າຍແທ້ໆເຈົ້ານະ? ອ້າຍກົກຂ້ອຍມາ. ແລ້ວກະ ມາແຕ່ນາແວ່ນພຸ້ນນະ. ແລ້ວກະສາວສອງຄົນ ຂ້ອຍນອນກາງໆ ບໍ່ດິ້ນບໍ່ໄດ້ເລີຍ. ຈັບທາງເດີກໍເຕັມອົງ ໄປທາງນີ້ກໍເຕັມອົງ. ໂອ້ໂຫ ໄດ້ຍ້ອນໄປຈູບ ຕາຍ. ນອນຫຼາຍຄົນໂພດເດ້ເນາະ. ມື້ໜຶ່ງປິ່ນຫງາຍຈະເອົາຊະ ຢ້ານເຂົາເຫັນ. ມື້ໜຶ່ງລຸກມາຈະເມີມປະເມີມ ອື່ນກໍຢາກ. ລົດຫຼາຍເນາະ ເຂົາມາເຮັດອັນນັ້ນເນາະ ຊ່ວງນີ້ນະ. ເຂົາມາ ງົວຫັ້ນຫວາ. ອັນນັ້ນໜ້ອຍ. ຄຳນ້ອຍ. ເຂົາມາລົດສວນ ມັນໄຖສວນ ປ້າ ໄຖບັກເລິກໄດ໋ ໄຖນີ້ນະ. ເລິກ. ເບິ່ງເບິ່ງໄຖ ເລິກແທ້ນີ້ ຈົກບັກເລິກເລີຍນະ. ຕົວນັ້ນບໍ່ ຕົວເຂົາໄຖ ຕົວທາງໜ້າບ່ອນເຮົາເຂົ້າມານະ ປູກຫຍັງບໍ່ໄດ້ເລີຍນະ. ນະ ເຂົາຊິປູກຫຍັງຫັ້ນນະ? ປູກໝາກໂມ. ບໍ່ ກໍປູກໝາກໂມແຕ່ປີດຽວແລ້ວກໍແລ້ວເລີຍນະ. ມັນດິນເສຍໝົດແລ້ວເດ້. ເສຍຄຸນເນາະ ຟື້ນຟູດິນຕື່ມກ່ອນເນາະ. ນ້າແພດນີ້ ໂອ້ ອາບນ້ຳແລ້ວ ເປັນນ້າແພດຂ້ອຍນະ. ພຸ້ນເດີ ພຸ້ນເດີ ໂອ້ ງາມແລ້ວ ລ້າງແລ້ວ ດີແທ້ແນວນີ້ນະ. ເຮົາງືດມັນນອນບໍ່ກາງມຸ້ງຈັກເທື່ອ ເຕັງນັ່ງຢູ່ນີ້ຍຸງຫຼາຍໆນະ. ເຮົາງືດບໍ່ດິນບໍ່ຫາຫຍັງ. ແລ້ວຍຸງກໍຊິກັດລາວເນາະ. ກັດ ໂອ້ ໄອ້ແກ້ວກັດ ໂອ້ ກັດແຫຼະ. ໃຫ້ອີລຶງໄປຊື່ໆນະເນາະ. ວ່າກັດຊິບໍ່ຮູ້ຄັນຮູ້ເຂີນກັນນະ. ບໍ່ຍິນຄືກັນ ເຕັງນັ່ງແນວນີ້ ແລງແນວໜຶ່ງ ແປະ ແປະ. ອາບນ້ຳເນີ ອາບນ້ຳແລ້ວເນີ ຮະ ຖາມລາວອະໄລຕໍ່ວ່າສະໄດ ເພິ່ນວ່າຂີ້ອາບນ້ຳ ໂອ້ ນຸ່ງຊົງນຸ່ງເສື້ອໃໝ່ລຽບຮ້ອຍ. ໃຜບໍ່ອາບນະ ໄອ້ຍົງນະ. ດຽວເພິ່ນອາບນ້ຳແລ້ວໃໝ່ພຸ້ນນະ. ດຽວນີ້ ໂອ້ ກໍງາມ ກໍຜູ້ງາມ ຄັນອາບແລ້ວນະ ໜ້າສະອາດສະອາດຊະວ່າ. ກວດໃຫ້ມັນງາມ ຕ້ອງເຮັດໃຫ້ເຂົາອວຍ ເປື້ອນນີ້ເນາະ ກວດນະ. ກວດຖິ້ມ ກວດຖິ້ມ. ຄັນກວດແລ້ວລູກເກີດມາກໍຜູ້ງາມ ມັກສະອາດນະ. ເຮັດຄືເຂົານະ ເຮືອນ ໂອ້ຍ ແບນ ບໍ່ໄດ້ ມັນພະຍາດ. ຫ້ອງນ້ຳນີ້ ໄປເຂົ້າຫ້ອງນ້ຳໂຕມີແຈຫັ້ນ. ມີກະແຈອັນຢູ່ບົນເຕີຕິ. ອັນນັ້ນແຫຼະ ຫ້ອງເຈົ້າລະ ອັນນັ້ນນະ. ຫ້ອງເຂົ້າຢູ່ພີ້. ຊັ້ນລະກໍອັດໄວ້. ເຈົ້າກັບອີຕິກນີ້ເຂົ້ານຳກັນກໍໄດ້ເດີ ສະອາດນະ. ສອງຫ້ອງຫັ້ນປະໃຫ້ເຂົາ ເຂົ້າໄປເອົາແຈໃສ່ເລີຍ. ຫ້ອງເຂົາເຂົ້າໄປນະ ເຂົາບໍ່ລ້າງ ມັນອວຍ. ເຂົາບໍ່ລ້າງດອກ. ເຈົ້າເຂົ້າຫັ້ນ ມື້ໜຶ່ງຂ້ອຍເອົາກະແຈຫັ້ນລົງມາ. ພວກເຈົ້າສາວຢູ່ເທິງເລີຍເນາະ. ແມ່ນ. ເພິ່ນນຳໄປນອນຈັກຄືນເທິງຫັ້ນນະ? ໄດ້ນອນສອງຄືນແລ້ວ. ເອີ ມື້ອັນຂຶ້ນຫັ້ນແລ້ວກໍນອນເລີຍ. ໂດຍ. ນອນຢູ່ໃສຊັ້ນນະ? ນອນຢູ່ບ່ອນຫ້ອງເອົາໄວ້ຢາຫັ້ນນະ. ເອີ. ສຸດທ້າຍຈະບໍ່ໄດ້ເອົາໄວ້ຢາ ເອົາໄວ້ຢູ່ນອກພີ້. ບໍ່ ເອົາໄວ້ຫັ້ນມັນຈະໄດ້ແຈະກັນ ເອົາຢາໄວ້ມັນບໍ່ດີ. ໂອ້. ບໍ່ ແປງໄວ້ຂ້າງໆກໍໄດ້. ບໍ່ ບໍ່ ຂ້າງໆນອກຫ້ອງທີ່ນີ້. ເອົາໄວ້ທາງນອກແຫຼະ ແບບວ່າເຮົາຢານະເອົາໄວ້ບ່ອນເຂົາໄປແຈະກັນນະ ຈັ່ງນີ້. ບໍ່ຂັງເນາະ ບໍ່ອັນ ບໍ່ເປັນ ມັນບໍ່ປານໃດ. ຕົວຢາມັນກໍນອນ. ຄິດວ່າເຈົ້ານອນຫ້ອງນັ້ນແລ້ວ ເຂົານຳມານອນຕົວເທິງນີ້ ບໍ່ແມ່ນເນາະ ນອນຕົວນັ້ນເລີຍເນາະ. ກໍດີ ດີກວ່າຢູ່ລຸ່ມພີ້ເດ້ ຢູ່ພຸ້ນສະບາຍເດ້. ດີ. ມັນກໍມິດອີກ ມີຫຍັງຄ່ອຍລົງເບິ່ງກໍເອົາ ມັນກໍບໍ່ໄດ້ໄກກັນ ໝໍ້. ຍອມເອົານ້ອງເນາະ ເຫຼັ້ນສາວເກີນໂອ້ນີ້. ຮັກເຢັນດີວ່າ ກໍນອນຢູ່ກະໂລພື້ນເຂົາເນາະ ເຂົາໃສ່ເພດານນີ້ດັກເຫັນບໍ່? ໃສ່ວ່າ. ຊວນໄປເອົາລົດ ຍັງວ່າຕື່ມເດືອນໜຶ່ງອີກ. ປ້າ. ເກັບເງິນຢູ່ນີ້ ເກັບເງິນຕື່ມກ່ອນນະ. ເອີ ຕື່ມເດືອນໜຶ່ງກໍໄດ້ ດົນດອກ ພໍດີອັນເອົາມາແລ້ວກະລວມສົ່ງທ້າຍປີເກົ່າຕ້ອນຮັບປີໃໝ່. ເອີ ຢາຍັງປະມານຮອດ 20 ໄປເປົາ. ໝົດຢາຈັ່ງໄປ. ເອີ ກໍດີແລ້ວ ໄປ ເຮົາໄປໄດ້ເງິນຫຼາຍເດ້ ມັນກໍບໍ່ໄດ້ຕິດໜີ້ເຂົາຫຼາຍ. ຄັນເອົາໜ້ອຍເດ້ກໍຕິດໜີ້ເຂົາຫຼາຍໂພດ. ຫາໃຊ້ມັນກໍດີແລ້ວວ່າ ດຽວ ເດືອນດຽວໜຶ່ງກໍໄດ້ແລ້ວ. ອັນນີ້ກໍ ຄັນເຈົ້າມັນຢູ່ນີ້ແທ້ຈັກເດືອນເອົາ ຕັ້ງແຕ່ເຈົ້າມານີ້? ໂອ້ ໄດ້ 4 ເດືອນ 5 ເດືອນແລ້ວ. ໂອ້ ນະ 5 ເດືອນ ແຕ່ເຮົາຜະລິດຢານີ້ ບໍ່ຮອດໄດ້ 2 ເດືອນ. ເອີ ວ່າແຕ່ຜະລິດຢາ ວ່າເລື່ອງແຕ່ຜະລິດຢານີ້ແມ່ ຜະລິດຢານີ້ມາ ພວກເຈົ້າບໍ່ໄດ້ຮອດບໍ່ 3-4 ເດືອນເທື່ອ 3 ເດືອນບໍ່ຮອດເທື່ອຊ້ຳ. ແມ່ນ ຍັງໄດ້ຊ່ຳນີ້. ຄັນວ່າສອງອ້າຍນ້ອງເຮົານີ້ບໍ່ປຸກເຮືອນອັນນີ້ແທ້ ເງິນມີຢູ່. ບໍ່ປຸກ ພວກເຈົ້າຊິເອົາຫຍັງມາເຮັດຕໍ່? ແມ່ນແຫຼະ ມັນໝົດຫຼາຍ ເຮົາປຸກເຮືອນໝົດ 200 ປາຍ. ມັນໝົດຕົວນີ້ນະ. ເຂົ້າຄຳໄປອາບນ້ຳມານີ້. ໂອ້ ເພິ່ນກໍອາບນ້ຳກັນມື້ນີ້ ແຕ່ຜູ້ອາບນ້ຳໝົດທຸກຄົນລະ. ແລ້ວທາງນັ້ນນະ. ແລ້ວເຮືອນພໍທາງ ເອີ ໃໝ່ນີ້. ເອີ ໄປອາບນ້ຳໄປດຽວ. ອັນນີ້ແຮ ອັນນີ້ແຮ ບໍ່ໄດ້ທາງເຮືອປະໄວ້ກ່ອນ ແດດຮ້ອນ. ເອີ ບັດແດດຕອນແລງກ່ອນທາງໃໝ່. ທາງຕອນແລງເອົາ ຕອນແລງ ມັນເຢັນໜ້ອຍໜຶ່ງທາງ. ເຢັນນະ. ທາງມັນໝົດຫັ້ນນີ້ ທາງອັນນີ້ໝົດ. ເອີ ບ່ອນເທິງນີ້ຊອດແລ້ວ. ສອງ ເອີ ອັນ ຊື້ໂທລະສັບໃຫ້. ສອງຄົນຕັດເຮົາ ໃຫ້ມັນຊອດພຸ້ນເລີຍ ກໍແລ້ວເຫັນກັນ. ບັກຊົງນະ ເຂົາບໍ່ໄດ້ຕັດຊອຍຫັ້ນແຫຼະ ວ່າຢາກໄດ້ໂທລະສັບ ໂທລະສັບ ໂທລະສັບ ໂທລະສັບ. ມັນບໍ່ຢູ່ແລ້ວເດ້. ຢູ່ແລ້ວ ຢູ່ພຸ້ນ. ເຮົາກໍເຮັດຢູ່ພຸ້ນ ເຮົາກໍເຮັດຢູ່ນີ້ ແຕ່ຕື່ມສາມມື້ກໍໄປຫຼິ້ນບຸນບ້ານປຸ້ຍກ່ອນ. ເຊົາແລ້ວ ມື້ນີ້ເຂົາ ເຂົາເຮັດມື້ນີ້ເດ້. ເອີ ເຂົາເຮັດມື້ນີ້ ມັນ ເຂົາເຮັດບໍ່ຄືກັນ ມີສາມມື້ເຂົາກໍຈະເຮັດນີ້ ເຮັດນີ້ແນ່. ເອີ ເຂົາເລືອກ ເຮັດນີ້ ເຮັດນີ້ ເອີ ເອີ ແມ່ນລະ. ເອີ ເອົາ ອັນນີ້ແຮ ເຂົາເຮັດບໍ່ຖືກນະ. ຈັກເວົ້າໄປຍັງຄຳນວນກັນແລ້ວໜຶ່ງກ່ອນເດີ. ເອີ ເອົາເນາະທຸກຄົນ ຄລິບນີ້ລາກັນໄປພຽງເທົ່ານີ້ ສະບາຍດີ.